ທ່ານເຫັນໃນປັດຈຸບັນນີ້ ກໍຄືພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ກໍຖືວ່າເດີນທາງຂຶ້ນສູ່ກາງຂົວເພື່ອຮ່ວມພິທີເປັນທີ່ຮຽບຮ້ອຍ. ເຈົ້າ, ນອກຈາກນັ້ນ ທາງຝ່າຍໄທກໍມີພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ກໍໄດ້ເດີນທາງມາເຊັ່ນດຽວກັນ. ຖືວ່າເປັນພາບບັນຍາກາດທີ່ໜ້າປະທັບໃຈ ທີ່ປະມຸກລັດຂອງສອງປະເທດທີ່ໄດ້ເດີນທາງເຂົ້າມາຮ່ວມໃນພິທີເປີດຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ເຈົ້າ, ນີ້ກໍຄືການທັກທາຍຂອງປະມຸກລັດທັງສອງຟາກຝັ່ງລາວໄທ. ສັງເກດເຫັນສີໜ້າຂອງເຈົ້າຊີວິດທາງລາຊະອານາຈັກໄທ ແລະ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ມີແຕ່ຄວາມຍິ້ມແຍ້ມແຈ່ມໃສ, ມີມິດໄມຕີຈິດທີ່ດີຕໍ່ກັນ ແລະ ມາປີຕິຊົມຊື່ນຮ່ວມຍິນດີກັບການເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ເຈົ້າ, ຫຼັງຈາກທີ່ສອງປະມຸກລັດເພິ່ນໄດ້ປະຈຳທີ່ເປັນທີ່ຮຽບຮ້ອຍແລ້ວ